ສະບາຍດີທຸກຄົນ, ຊີວິດຄົນລາວທີ່ມາເຮັດງານຢູ່ໄທຫຼັງເລີກງານກໍຊິປະມານນີ້ແຫຼະທຸກຄົນ. ສະບາຍດີເດີທຸກຄົນ, ມື້ນີ້ບ່າວບອຍກັບແຟນ ກ່ອນທີ່ຈະກັບຫ້ອງ ພວກເຮົາກໍໄດ້ມາແວ່ຊື້ກັບເຂົ້າຄືເກົ່າເນາະທຸກຄົນ. ຮ້ານທີ່ພວກເຮົາມາແວ່ຊື້ມື້ນີ້ກໍເປັນຮ້ານເອື້ອຍກັບອ້າຍເພິ່ນຄືເກົ່ານັ້ນແຫຼະທຸກຄົນ, ເພາະວ່າເປັນຮ້ານປະຈຳ ແລະ ອີກຢ່າງເພິ່ນກໍໃຈດີນຳທຸກຄົນເລີຍ, ຊື້ທຸກໃດກໍແຖມໃຫ້ຕະຫຼອດເນາະທຸກຄົນ. ກັບເຂົ້າທີ່ເຮົາຊື້ມື້ນີ້ກໍຈະເປັນໜຶ້ງປາ ແລ້ວກໍແຈ່ວປາແດກທຸກຄົນ. ແຟນບ່າວບອຍເພິ່ນກໍເລີຍວ່າຊິແວ່ຊື້ຜັກເມືອກິນກັບນຳທຸກຄົນ, ເພາະວ່າສອງຄົນນີ້ຕ່າງຝ່າຍຕ່າງມັກກິນຜັກຄືກັນເລີຍເດ້ທຸກຄົນ. ບໍ່ວ່າຊິກິນຫຍັງກໍຕາມເນາະທຸກຄົນ ຕ້ອງມີຜັກມາກັບແກ້ມນຳຫັ້ນນະ. ຫຼັງຈາກທີ່ເພິ່ນເລືອກຜັກໄດ້ແລ້ວ ເພິ່ນກໍຍັງມາເມົ້າມອຍກັບຍາຍຂາຍຜັກອີກທຸກຄົນ. ທຸກຄັ້ງເລີຍທີ່ແຟນບ່າວບອຍເພິ່ນມາຊື້ຜັກນຳຍາຍນະທຸກຄົນ ເພິ່ນກໍຈະເມົ້າມອຍກັນ ຈັກເພິ່ນເວົ້າອີ່ຫຍັງກັນທຸກຄົນ. ໃນແຕ່ລະມື້ທຸກຄັ້ງທີ່ມາຊື້ ຮັ່ງມີດອກແນວເວົ້າ. ຄືວ່າລະເນາະທຸກຄົນ ເຮົາກໍເປັນເດັກນ້ອຍຕ່າງຖິ່ນຄົນໜຶ່ງ ມາເຮັດງານຢູ່ບ້ານເພິ່ນເມືອງເພິ່ນ, ເວລາເຫັນຜູ້ເຖົ້າຜູ້ແກ່ ເຮົາກໍເຄົາລົບນັບຖື ແລ້ວກໍຢາກເວົ້າຈາຢາກລົມເນາະທຸກຄົນ. ທີ່ເວລາທີ່ເຮົາເຫັນຄົນເຖົ້າຄົນແກ່ຢູ່ບ້ານເພິ່ນນະທຸກຄົນ ເຮົາກໍຈະຄິດເຖິງຍາຍ ຫຼືວ່າຜູ້ເຖົ້າຜູ້ແກ່ຢູ່ບ້ານເຮົາເນາະທຸກຄົນ. ແລະ ຊີວິດຂອງເຮົາສອງຄົນຫຼັງເລີກງານ ຂໍແຕ່ວ່າໄດ້ຊື້ກັບເຂົ້າເມືອກິນກ່ອນນອນ ກໍຖືວ່າໂອເຄແລ້ວທຸກຄົນ. ສ່ຳນີ້ແຫຼະເນາະທຸກຄົນ ຄວາມສຸກແຕ່ລະມື້ ຂໍແຕ່ໄດ້ກິນເຂົ້າອີ່ມທ້ອງນອນຫຼັບກໍໂອເຄແລ້ວ. ແລ້ວກໍຝາກພີ່ໆທຸກຄົນເດີ ຢ່າຟ້າວລືມພວກເຮົາສອງ